ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເມືອງປາກຊ່ອງພີ່ນ້ອງເອີຍເນາະ. ຕອນນີ້ຢູ່ສວນອໍແກນິກພີ່ນ້ອງເອີຍ ໝາກຄາໂລ. ງາມຈັງເລີຍ ເດີ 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 ໜຶ່ງ ສອງ ສາມ. ຢູ່ປາກຊ່ອງແດນນາວພີ່ນ້ອງເອີຍເນາະ ຢູ່ສວນອໍແກນິກ ພາພີ່ພານ້ອງມາຊົມສວນອໍແກນິກ ສວນຜັກພີ່ນ້ອງເອີຍ ມາເບິ່ງໝ່ອງເພິ່ນສະບາຍດີເນາະ ສະບາຍດີ ອັນມືໃຫຍ່ພີ່ນ້ອງເອີຍ ນີ້ ໂທ້ ຄັກກະດີ ງາມໆເລີຍພີ່ນ້ອງເອີຍ ມາເຫັນຄັ້ງທີສອງ ວ່າໃສກໍຍັງຕື່ນເຕັ້ນຄືເກົ່າ. ມາເຫັນ ເດີ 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 ມາເຫັນຄັ້ງທີສອງກໍຍັງຕື່ນເຕັ້ນຢູ່ ບໍ່ແສນກໍໄດ້ ເດີ ເດີ ນີ້ພີ່ນ້ອງ ຢູ່ນີ້ວ່າເຈົ້າຕັດຜັກມື້ນີ້ຕອນນັ້ນນະ ແມ່ນໆ ຢູ່ ສວນນີ້ເນາະ ແມ່ນໆ ເອີ ເນາະ ອັນນີ້ເຈົ້າເປັນເຈົ້າຂອງສວນ ເຈົ້າມາຢ້ຽມສວນບໍ່ມື້ນີ້? ມາຢ້ຽມສວນໄດ້ມື້ນີ້ນະ ດຽວຖ່າຍຮູບໄວ້ກ່ອນ ເປັນທີ່ລະລຶກເນາະ. ງາມຫຼາຍພີ່ນ້ອງເອີຍເນາະ ຄັກອີ່ຫຼີ ໂອ້ ມາເບິ່ງອີກຜັກຊະນິດໜຶ່ງພີ່ນ້ອງ ມັນກໍຫຼາຍພັນເນາະ ຜັກກາດ ຜັກສະຫຼັດ ສ່ວນຫຼາຍເພິ່ນຈະນິຍົມປູກແຕ່ຜັກສະຫຼັດພີ່ນ້ອງເອີຍເນາະ ນີ້ ແຕ່ກ່ອນນີ້ມີຫຼາຍຢ່າງນຳເດ້ ນີ້ ໂອ້ຍ ງາມແທ້ອັນນີ້ ແຕ່ກ່ອນນີ້ມີຫຼາຍຢ່າງນຳພີ່ນ້ອງ ມາຮອບນີ້ນະບໍ່ຫຼາຍຢ່າງປານໃດ ເພິ່ນຈະເນັ້ນປູກແຕ່ຜັກອັນນີ້ເນາະ ສະແດງວ່າຜັກຊະນິດນີ້ໄດ້ຂາຍດີກວ່າ ໂທ້ ງາມຫຼາຍພີ່ນ້ອງເອີຍ ມື້ນີ້ກໍຖືວ່າດີມຸກດີໃຈ ມີໂອກາດໄດ້ມາສົ່ງບ່າວສາລີ ເມຍບ່າວສາລີກໍເລີຍພາກັນມາແວະຢູ່ນີ້ເລີຍພີ່ນ້ອງເອີຍ ເຮົາກໍແບບວ່າຄືບໍ່ໄດ້ແບບວ່າມາໂດຍຕົງເດ້ ເຮົາມາດ້ວຍຄວາມແບບວ່າມາສົ່ງເພິ່ນ ແລ້ວກະທາງຜ່ານ ມັນມີສອງທາງໃຫ້ມາເດ້ ໄປທາງສາລະວັນ ແລ້ວກະມາທາງປາກເຊເນາະ ມາທັງສອງທາງ ອັນນີ້ປາກຊ່ອງ ອາກາດກະຊົມຊື່ຢູ່ພີ່ນ້ອງ ປະມານກະເຢັນເດ້ ບໍ່ໄດ້ຮ້ອນຈົນເກີນໄປເນາະ ນີ້ຕາເວັນກະ ສ່ວນຫຼາຍເພິ່ນຈະປູກແຕ່ຜັກສະຫຼັດເນາະ ມາຮອບກ່ອນນະເປັນມີອັນນັ້ນຫຼາຍເດ້ ກະບອງເພັດກໍຍັງ ເບິ່ງໝາກແຕງວ່າຊິ ເບິ່ງໝາກແຕງໄດ໋ ເອີ ເວລາລົມພັດມາເຢັນເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເມືອງປາກຊ່ອງພີ່ນ້ອງເອີຍເນາະ ຕອນນີ້ຢູ່ສວນອໍແກນິກພີ່ນ້ອງເອີຍເນາະ ຍັງນະບໍ່ຈິດ ຮະ ເອີ ເປັນພໍ່ຄົນຮູ້ຈັກພີ່ນ້ອງເອີຍ ສະບາຍດີເດີເນາະ ໂດຍ ໂດຍ ສະບາຍດີ ບັງເອີນດີເນາະ ວ່າຊິໄປໃສກະ ເຊກອງ ເຊກອງ ກໍເລີຍມາແວະນີ້ກ່ອນວ່າຊັ້ນນະ ບໍ່ ໝູ່ມານຳແດ່ ພີ່ນ້ອງເອີຍ ພໍດີທາງບ່າວສາລີເພິ່ນມີວຽກຢູ່ທາງນີ້ກັບພີ່ນ້ອງ ພີ່ນ້ອງເນາະ ກໍເລີຍມາແວະຢູ່ນີ້ກ່ອນ ເອົາເຄື່ອງເອົາຂອງມາໃຫ້ ແລ້ວກໍຈັ່ງຊິພາກັນເດີນທາງຕໍ່ເນາະ ເນາະ ຊ່ວງບັນຍາກາດຕອນແລງໆ ດຽວຊິເຂົ້າໄປເບິ່ງກ່ອນພີ່ນ້ອງເອີຍ ໄປ ເອົາ ພີ່ນ້ອງເອີຍເນາະ ຕອນນີ້ກະຢູ່ທາງເຂົ້າພີ່ນ້ອງເອີຍ ຄົບຮອບ ຮອບໃນ ໂອ້ ຈະແມ່ນຮອບເທົ່າໃດບຸນີ້ເນາະ ເປັນປີແລ້ວໄດ໋ພີ່ນ້ອງເອີຍ ຕັ້ງແຕ່ວ່າ ບ່າວສາລີເພິ່ນເຂົ້າໄດ້ຢູ່ບໍ່? ສະບາຍດີບໍ່ຈິດ? ສະບາຍດີ ສະບາຍດີ ໃສ ເທົ່າໃດເນາະ? ເທົ່າໃດ? ປີ້ຄົນລະເທົ່າໃດນີ້? ຄົນໜຶ່ງ 10,000 10,000 10,000 ຂ້ອຍບໍ່ໄດ້ເຂົ້າໄດ້ພາສາຢູ່ ໄປຖ່າຍນອກ ເອົາ ຈັກຄົນນີ້ ໃຊ້ນຳກັນ ແລ້ວເຂົ້າໃຈກໍໄດ້ ເອົາ ໃຊ້ນຳກັນນີ້ແຫຼະ ເອົາ ເອົາເຂົ້າໃຈກ່ອນນີ້ ເອີ ໃຫ້ຄ່າປີ້ພີ່ນ້ອງເອີຍ ເຈົ້າຢູ່ນອກເວີຍ ໄປ ໄປ ເຂົ້າໄປ ມາ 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 ພີ່ນ້ອງເອີຍ ນີ້ເນາະ ສະບາຍດີ ເປັນຈັ່ງໃດຄົນນ້ອຍເຮົາ? ສະບາຍດີ ເບິ່ງແດ່ຄົນນ້ອຍ ເກັ່ງອີ່ຫຼີເນາະ ຄົນນ້ອຍເຮົາເກັ່ງອີ່ຫຼີອັນນີ້ ມັນຮ້ອນຫຼາຍກໍຫາຍ ອາກາດໄປຊິແທ້ແນ່ ໄປ ມາ ມາ ເຂົ້າມາ ບໍ່ຈິດ ບໍ່ຈິດ ຄັ້ງແລກເດ້. ຮະ ເຄີຍເຂົ້າມາຢູ່ບໍ່ນີ້? ສະບາຍດີ ອ້າຍ ສະບາຍດີແດ່. ພາບ່າວສາລີມາທຳງານໝ່ອງເກົ່າພີ່ນ້ອງເອີຍ. ໂດຍ ພາບ່າວສາລີມາທຳງານໝ່ອງເກົ່າເດີພີ່ນ້ອງເອີຍເນາະ. ອັນນີ້ສວນຫຍັງນີ້? ສວນອໍແກນິກ. ອໍແກນິກ. ແມ່ນ ສວນອໍແກນິກພີ່ນ້ອງເອີຍເນາະ. ມາຊັ້ນເນາະ ໃຫ້ພີ່ນ້ອງເລາະເບິ່ງກ່ອນເນາະ. ມາ ມາ ມາ. ໂອ້ ໝາກ ໝາກຄາໂລບໍ່ນີ້ນະ? ນີ້ ໝາກຄາໂລ. ຮະ ອີກ 15 ນາທີບໍ່? ດ່ວນໆໆໆ ຈ້ະ ດ່ວນໆໆໆ ອີກ 15 ນາທີ. ໂອ້ ໂວຄາໂດ ຕອນນີ້ຫາກໍໄດ້. ຍັງທັນຢູ່ ຍັງທັນຢູ່. ໃສ ເຮົາຊິເບິ່ງຫຍັງກ່ອນນີ້? ຮະ ວ່າເບິ່ງຫຍັງກ່ອນ ພັກກ່ອນໄປ. ໄປພີ່ ບ່າວສາລີພາໄປແດ່ເຈົ້າ. ຮະ ໝາກຄາໂລ. ເພິ່ນກຳລັງອັນນັ້ນ ເພິ່ນກຳລັງປັບປຸງໃໝ່. ນີ້ນະ ບໍ່ເຂົ້າບໍ່ນະ ບໍ່ເຊັນ ຮະ ບໍ່ເຂົ້າພີ່ບໍ່? ບໍ່ມີຫຍັງຢູ່ນີ້ນະ. ບໍ່ ອີກຈັກໜ້ອຍ ຈັກໜ້ອຍແມ່ນບໍ່? ຄາວດຽວ 79 ຫຼັກນະ. ລາວຢຽບຄາວດຽວລະ. ອ່ະ ຫຍັງ ເອົາສະຫວັນອອກມາສະໂນສອງເທື່ອ. ວ່າຊິເພິ່ນພໍ້ຄົນທີ່ຮູ້ຈັກກັນ ພີ່ນ້ອງເອີຍ. ເຄື່ອງກິນໄດ້ໃນລົດນະ. ອ່ະ ຍ່າງເລາະເບິ່ງກ່ອນພີ່ນ້ອງເອີຍເນາະ ຊ່ວງບັນຍາກາດຕອນແລງໆ. ຜັກ ສວນຜັກພີ່ນ້ອງເອີຍເນາະ. ອັນນີ້ກົບຫຍັງເນາະ? ມີຫຼາຍຢ່າງຫຼາຍແນວໃຫ້ຊົມເນາະ. ເອົາປາເມືອນຳໄດ໋. ບໍ່ ອີພໍ່ລາວ ໂອ້ ເຂົາເອົາມາກິນ ຜັກ. ເຂົ້າໄປເບິ່ງຜັກກ່ອນພີ່ນ້ອງເອີຍເນາະ. ນີ້ ມາ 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 ມາເບິ່ງກ່ອນ ມາຈິດ ມາເບິ່ງ ມາເບິ່ງນີ້. ເລາະ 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 ຈຳກັດ ເວລາຈຳກັດພີ່ນ້ອງເອີຍ. ໂອ້ໂຕ ງາມແທ້ອັນນີ້. ຖືໄດ້ບໍ່? ຮະ? ຈັບໄດ້ບໍ່? ແຄ່ຮູ້ຂ້ອຍແດ່ ແຄ່ຮູ້ຂ້ອຍແດ່ບາດໜຶ່ງ. ວ້າວ ງາມຈັງເລີຍ. ເດີ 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 ໜຶ່ງ ສອງ ສາມ ໂຢ ໜຶ່ງ ສອງ ສາມ. ໂອເຄ ມາ ເຈົ້າຊິຖ່າຍ ຂຽນມາ. ໂອ້ ເຫັນກໍຢາກຖ່າຍເນາະ. ຄັກແນ່ ມາ ໜຶ່ງ ສອງ ສາມ. ຄັກແນ່ດີ ສາມີນາ. ໂອເຄ ເອົາໃຫ້ບໍ່ແຊນໄດ້ຖ່າຍຮູບໃຫ້ນະ ກຳຜົວຖ່າຍນະໃຫ້. ປາ ເປັນໄດ້ຄັ້ງແລກບໍ່ນີ້ ໄດ້ມາເຫັນແບບນີ້ນະ. ເຈົ້າຈະໄປດຶງອອກໄດ້ ດຶງບໍ່ໄດ້. ດຶງບໍ່ໄດ້ ດຶງບໍ່ໄດ້ ເບິ່ງໄດ້ຊື່. ເອີຍ ແຕ່ມັນຢາກ ຄືມັນຢາກ ມັນຮ້ອນໄດ໋ນີ້ນະ. ນີ້ບໍ່ ຖ້າມັນຮ້ອນມັນເປັນແນວນີ້. ບໍ່ຕີເດ້ອາກາດມັນ. ແນ່ດີເນາະ. ງາມ ງາມ ງາມ. ໄປເບິ່ງໝ່ອງໃໝ່ອີກບາດນີ້. ດຽວຈະບໍ່ທັນ. ໄປໄປນະ ເຈົ້າຍ່າງໄປພຸ້ນ ຂ້ອຍຊິຖ່າຍຄລິບ. ເອົາ ເຮັດຕາມສະບາຍເດີ ຕາມສະບາຍ. ງາມອີ່ຫຼີພີ່ນ້ອງ. ໄປເບິ່ງໝ່ອງໃໝ່ອີກກ່ອນ. ເວລາ ເພາະວ່າເພິ່ນໃກ້ຈະປິດແລ້ວພີ່ນ້ອງເອີຍ. ເວລາຈຳກັດເນາະ. ນີ້ ອັນນີ້ຜັກກາດໄດ໋ນີ້ພີ່ນ້ອງເອີຍເນາະ. ໂອ້ ງາມໆເລີຍນີ້ເນາະ. ຜັກກາດໄດ໋ພີ່ນ້ອງເອີຍ ຜັກກາດງາມໆເນາະ. ປະມານນີ້ພີ່ນ້ອງເອີຍ. ປີ ມາຕັ້ງແຕ່ປີກ່ອນໆ ເຮົາເບິ່ງແບບມັນຜ່ານເດ້ ມັນ ມັນແມ່ນຜັກກາດໄດ້ນະ ບໍ່ຈິດ. ໄປຈັກໜ້ອຍເຮົາກໍຕ້ອງໄດ້ໄປຖ່າຍຮູບຢູ່ຫັ້ນເນາະ. ນີ້ເດ້ ໝ່ອງນົບມືນີ້ເດ້. ນີ້ແຫຼະ ຂ້ອຍມານະ ບໍ່ໄດ້ສະດີແລ້ວ ຕັດຜັກກິນນີ້ແຫຼະ ໄດ້ກິນນະ. ເພິ່ນຕັດຜັກອັນນີ້ແຫຼະ. ຜັກຍັງບໍ່ຫຼາຍປານໃດເດ້ ແຕ່ມາແຕ່ກ່ອນມັນບໍ່ໄດ້ ມັນກວ່ານີ້ໄດ໋ນີ້ນະ. ນີ້ ຢູ່ນີ້ແຫຼະ ຜັກຄະນ້າໄດ໋ນີ້ນະ ມີຜັກຄະນ້າ. ເອົາຊິແຄບໃຫ້ແດ່ເຈັດ ແຄບໃຫ້ແດ່ໝ່ອງນີ້. ແຄບ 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 ເອົາເລນອັນນີ້ເດີ ເອົາເລນນີ້ກັບເລນກາງເດີ ໃຫ້ຊິແຄບໃຫ້ເດີ. ໜຶ່ງ ສອງ ສາມ ເດີ ໜຶ່ງ ສອງ ສາມ ເອົາອີກ ເອົາອີກ ໜຶ່ງ ສອງ ສາມ ໂອເຄ ໄດ້ແລ້ວ ໄດ້ແລ້ວ. ໃສ່ເຮົານີ້ ມາ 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 ແຕ່ວ່າກ້ອງນີ້ບໍ່ໄດ້ອັນ ເອົາເລນນະ ເອົາກ້ອງວິດີໂອເລີຍພີ່ນ້ອງເອີຍເນາະ ເພາະວ່າບໍ່ຢາກອອກຫັ້ນນະ. ແມ່ນ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ອີກບາດໜຶ່ງ ເອົາເລນໄກ ໜຶ່ງ ສອງ ສາມ ເວລາຈຳກັດພີ່ນ້ອງເອີຍເນາະ. ໄປດ່ວນເລີຍເນາະ. ເອົາກ້ອງຫຼັງໄປ ຍ່າງ ຍ່າງ ຍ່າງ. ຕອນນີ້ກໍ ພີ່ນ້ອງເອີຍເນາະ ຕອນນີ້ກໍຢູ່ປາກຊ່ອງແດນໜາວ ພີ່ນ້ອງເອີຍເນາະ. ຢູ່ສວນອໍແກນິກ ພາພີ່ພານ້ອງມາຊົມສວນອໍແກນິກ ສວນຜັກ ພີ່ນ້ອງເອີຍ. ມາເບິ່ງໝ່ອງເພິ່ນສະບາຍດີເນາະ ສະບາຍດີ ອັນມືໃຫຍ່ ພີ່ນ້ອງເອີຍ. ນີ້ ໂທ້ ຄັກກະດີ ງາມໆເລີຍ ພີ່ນ້ອງເອີຍ. ມາເຫັນຄັ້ງທີສອງ ວ່າໃສກໍຍັງຕື່ນເຕັ້ນຄືເກົ່າ. ມາເຫັນ ເດີ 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 ມາເຫັນຄັ້ງທີສອງກໍຍັງຕື່ນເຕັ້ນຢູ່ ບໍ່ແສນກໍໄດ້. ນີ້ພີ່ນ້ອງເອີຍເນາະ. ງາມໆ ພີ່ນ້ອງເອີຍເນາະ. ເຮົາເຂົ້າມານີ້ເພິ່ນກໍຈະບອກວ່າສະບາຍດີວ່າຊັ້ນເນາະ. ຄັບ ພີ່ນ້ອງເອີຍ ໃກ້ຈະຮອດເວລາປິດແລ້ວເນາະ. ນີ້ມາທັນພີ່ນ້ອງ ເກືອບບໍ່ທັນເນາະ ນີ້ກະ ຂ້າງໃນມີແຕ່ຜັກ ຜັກສະຫຼັດພີ່ນ້ອງເອີຍ. ໄປ ທາງບໍ່ຈິດເພິ່ນກະຖ່າຍຮູບຖ່າຍຮອຍຢູ່. ເພິ່ນເລາະຖ່າຍຮູບຖ່າຍຮອຍເດີ. ໄປ ໄປ ບອກວ່າສະຫວັດດີກັບລູກພີ່ນ້ອງເອີຍ. ຖືວ່າ ນີ້ ດຽວຊິພາເຂົ້າໄປເບິ່ງຜັກສະຫຼັດ. ພາເຂົ້າເບິ່ງຜັກສະຫຼັດກ່ອນ ແບບເລັ່ງລັດກັນດີໆເນາະ. ແລ່ນລູກຊາຍໄດ້ຂ້ອຍກໍໄດ້. ບໍ່ ຢູ່ນີ້ວ່າເຈົ້າຕັດຜັກມື້ນີ້ຕອນນັ້ນນະ. ແມ່ນໆ ຢູ່ສວນນີ້ເນາະ. ແມ່ນໆ ເອີ ເນາະ. ອັນນີ້ເຈົ້າເປັນເຈົ້າຂອງສວນ ເຈົ້າມາຢ້ຽມສວນບໍ່ມື້ນີ້? ມາຢ້ຽມສວນໄດ້ມື້ນີ້ນະ. ມາສວນເບິ່ງດູ ແຄບຮູບໃຫ້ຂ້ອຍນະຢູ່ນີ້ ແຄບຮູບເດີ. ສອ ລໍ ເນາະ ລໍແລ້ວບາດ ມາເຂົ້າ ເອົ້າ ບໍ່ໄດ້ພັກໃຫ້ກັນບໍ່ນີ້? ໂອ້ ເອົາ ເຂົ້າມາເບິ່ງສວນນີ້ຕໍ່ອີກພີ່ນ້ອງເອີຍ. ຜັກງາມໆເນາະ. ໂອ້ ນີ້ ຜັກສະຫຼັດ ໂອ້ ເນາະ ນິ້ມຄັກແທ້. ເອົາໄປກິນກັບອັນປົ່ນປາລອງເບິ່ງເດ້ເນາະ. ນີ້ ສີແດງກໍມີໄດ໋ພີ່ນ້ອງເອີຍ. ສີແດງໆກໍມີນີ້. ວິທີປູກເພິ່ນນີ້ປູກໃສ່ຕາມເປັນຢາງເດ້ພີ່ນ້ອງເອີຍ. ນີ້ເປັນຢາງເນາະ. ຄັກຫຼາຍງາມຫຼາຍພີ່ນ້ອງເອີຍ. ດຽວຖ່າຍຮູບໄວ້ກ່ອນເປັນທີ່ລະລຶກເນາະ. ງາມຫຼາຍພີ່ນ້ອງເອີຍເນາະ. ຢູ່ສວນອໍແກນິກ ໝ່ອງສະຖານທີ່ບ່າວສາລີເພິ່ນເຄີຍມາ. ຄັກຫຼາຍ ຄັກຫຼາຍ. ມີແຕ່ຜັກເລີຍພີ່ນ້ອງເອີຍ. ງາມໆເນາະ. ນີ້ພີ່ນ້ອງເອີຍເນາະ ຜັກກາດນີ້ ໂອ້ໂຕ ຄັກອີ່ຫຼີ. ໂອ້ ມາເບິ່ງອີກຜັກຊະນິດໜຶ່ງພີ່ນ້ອງ. ມັນກໍຫຼາຍພັນເນາະ ຜັກກາດ ຜັກສະຫຼັດ. ສ່ວນຫຼາຍເພິ່ນຈະນິຍົມປູກແຕ່ຜັກສະຫຼັດພີ່ນ້ອງເອີຍເນາະ. ນີ້ ແຕ່ກ່ອນນີ້ມີຫຼາຍຢ່າງນຳເດ້. ນີ້ ໂອ້ຍ ງາມແທ້ອັນນີ້. ແຕ່ກ່ອນນີ້ມີຫຼາຍຢ່າງນຳພີ່ນ້ອງ. ມາຮອບນີ້ນະບໍ່ຫຼາຍຢ່າງປານໃດ ເພິ່ນຈະເນັ້ນປູກແຕ່ຜັກອັນນີ້ເນາະ ສະແດງວ່າຜັກຊະນິດນີ້ໄດ້ຂາຍດີກວ່າ ເພິ່ນກໍເລີຍເນັ້ນປູກແຕ່ຜັກອັນນີ້. ອໍ ໂທ້ ງາມ ງາມ ງາມ. ໄປ ພີ່ນ້ອງເອີຍ ໄດ້ເຫັນແລ້ວກໍຕື່ນເຕັ້ນ ຂະໜາດວ່າເຄີຍເຫັນແລ້ວໄດ໋ ແຕ່ວ່າກໍຕື່ນເຕັ້ນຄືເກົ່າ ເຄີຍເຫັນແລ້ວ ແຕ່ວ່າກໍຕື່ນເຕັ້ນຄືເກົ່າ. ນີ້ ຕົ້ນສົນອັນນີ້ແພງເດ້ນີ້ ພີ່ນ້ອງເອີຍ. ປຶບ ຢາກຜືດແດ່ເນາະ ເອົາຂາໄມ້ກະສັ່ນແມ່ນຸນມາ. ໂທ້ ງາມຫຼາຍພີ່ນ້ອງເອີຍ. ມື້ນີ້ກໍຖືວ່າດີມຸກດີໃຈ ມີໂອກາດໄດ້ມາສົ່ງບ່າວສາລີ ເມຍບ່າວສາລີ ກໍເລີຍພາກັນມາແວະຢູ່ນີ້ເລີຍພີ່ນ້ອງເອີຍ. ເຮົາກໍແບບວ່າ ຄືບໍ່ໄດ້ແບບວ່າມາໂດຍຕົງເດ້ ເຮົາມາດ້ວຍຄວາມແບບວ່າມາສົ່ງເພິ່ນ ແລ້ວກະທາງຜ່ານ ມັນມີສອງທາງໃຫ້ມາເດ້ ໄປທາງສາລະວັນ ແລ້ວກະມາທາງປາກເຊເນາະ ມາທາງສອງທາງ ປາກຊ່ອງ. ອາກາດກະຊົມຊື່ຢູ່ພີ່ນ້ອງ ປະມານກະເຢັນເດ້ ບໍ່ໄດ້ຮ້ອນຈົນເກີນໄປເນາະ. ນີ້ຕາເວັນກະ ສ່ວນຫຼາຍເພິ່ນຈະປູກແຕ່ຜັກສະຫຼັດເນາະ. ມາຮອບກ່ອນນະເປັນມີອັນນັ້ນຫຼາຍເດ້ ກະບອງເພັດກໍຍັງ ເບິ່ງໝາກແຕງວ່າຊິ ເບິ່ງໝາກແຕງໄດ໋. ເວລາລົມພັດມາເຢັນເນາະ ແຕ່ຂະໜາດນີ້ກໍຍັງຢາກໝາດເນາະ ໃນຂະນະວ່າເຢັນນີ້ກໍຍັງຢາກໝາດວ່າເນາະ. ມີຕົວກອງອາກາດຢູ່ນີ້. ໝາກນີ້ມັນຄືມີກອງອາກາດອີກເນາະ ນີ້ ອັນນ່າ ໝາກແຕງນີ້ບໍ່ໄດ້ແມ່ນບໍ່? ໄປ ພາເຂົາເບິ່ງໝາກແຕງແດ່. ຕະກີ້ຕູ້ນີ້ນະມີອັນນັ້ນໃດ ເອົາຈະດີ ຕູ້ນີ້ມີອັນກະບອງເພັດເນາະ. ເນາະ ເຈົ້າເພິ່ນເອົາລົງພຸ້ນຈະໄດ້ຟາມຕົວນະ ມັນມີ ອໍ ມັນບໍ່ໄດ້ກະມັນຫຼາຍສະຖານທີ່ພື້ນທີ່. ເອົາມາພີ່ ເອົາພີ່ບໍ່ໄດ້ເດີ ຕົວນີ້ ອັນນີ້ ໂອ້ ເປັນແບບນີ້ເນາະ. ອໍ ຄືມີກອງອາກາດອີກອັນນີ້. ອັນນີ້ມັນ ອັນນ້ຳໄດ້ບໍ່ແສນ? ຮະ? ຄືພັດລົມໄອ້ນ້ຳເຮົານີ້. ໃຫ້ເຢັນບໍ່? ແມ່ນ ພັດລົມດູດໄປພຸ້ນນີ້ ພັດລົມຊິພັດດູດໄປພຸ້ນນະ ນ້ຳກໍໄຫຼລົງນີ້ ມັນກໍດູດອອກໄປນີ້ ມັນກໍ ອໍ ເພິ່ນຕິດຕັ້ງລະບົບໄອນ້ຳໃສ່ເນາະ. ແມ່ນ ບໍ່ແມ່ນໝໍ້ກໍເດ້. ອໍ ແບບເປັນລະບົບໄອນ້ຳ. ແມ່ນ. ເຮົາເປີດນ້ຳລອຍມັນນີ້ ມັນກໍດູດໄປພຸ້ນເນາະ. ພັດລົມເພິ່ນຊິເປີດໃຫ້ທາງພຸ້ນ. ໝາກແຕງແບບນີ້ເນາະເຮີ້ຍ. ແຕງຍາວ. ໄປປິດເພິ່ນລູກ ໄປຖ່າຍເດ້. ໄປ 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 ອອກໄປ ເຮັດລູກຊາຍປິດໝາກແຕງເພິ່ນນະ. ຍາວເນາະ ໝາກແຕງພັນນີ້ເນາະ. ແມ່ນ. ສ່ວນຫຼາຍເພິ່ນກໍຫາປິດແຕ່ລະຕູ້ ແຕ່ລະຕູ້ນີ້. ແມ່ນ ປິດ ໂບຄາໂລ. ໂອ້ ຫອຍຈິດ ລາວໃຊ້ເວລາ ຢ້ານບໍ່ທັນຢູ່ນີ້ກະ ໂທ້ ນີ້ຍັງທັນໄດ້ສຸກເດ້ເນາະ ຍັງອ່ອນຢູ່ເດ້ເນາະ. ງາມແທ້ວ່າຊັ້ນຕິ ປິດຫຳເດີ ຕົກນະເຮີ້ຍ ພະລາດເດ້. ໄປ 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 ອອກໄປບັດນີ້ໄປ. ໄປຢູ່ປິດຂອງເພິ່ນ ໄປຫາແມ່ດາໄປ. ບໍ່ ກໍຖືວ່າມາຮອບນີ້ນະ ບໍ່ ສ່ວນຫຼາຍເພິ່ນຈະເນັ້ນປູກແຕ່ຜັກສະຫຼັດເນາະ. ແມ່ນ ສະແດງວ່າຜັກນີ້ຈະໄດ້ຂາຍດີກວ່າ. ມັນເປັນຊ່ວງ ເປັນຊ່ວງເດ້. ເປັນຊ່ວງ ແຕ່ລະຊ່ວງມັນປູກບໍ່ຄືກັນ. ອັນນີ້ ແຕງ ແຕງ. ແຕ່ວ່າຊ່ວງນີ້ບໍ່ຄ່ອຍມີແນວນັ້ນຫຼາຍປານໃດ ໂບຄາໂລ. ໄປ ເອົາເມືອໄປເດີ. ໝາກອຶໃຫຍ່ບໍ່ນະ? ອໍ ຕົ້ນກາເຟ ຕົ້ນກາເຟເດ້ນະ. ຕົ້ນກາເຟ. ອໍ ອັນນີ້ບໍ່ຕົ້ນກາເຟນະ? ອັນນີ້ແຫຼະຕົ້ນກາເຟນະ. ບໍ່ເຄີຍອີ່ຫຼີພີ່ນ້ອງເອີຍເນາະ. ນີ້ມີຮອດໝາກເດ້ນີ້. ໂອ້ ໝາກກາເຟບໍ່? ໄປ ໄປ ຮອດເວລາເດ້. ນີ້ ແມ່ນ. ຕະກີ້ນະມີຫຼາຍຢ່າງ ຕະກີ້ນະມີຫຼາຍຢ່າງໃຫ້ເບິ່ງດີນະ. ໂອ້ຍ ເກືອບ ເກືອບ ເກືອບ. ເອົາລະບໍ່ບາດນີ້? ພໍ້ໆກັນຢູ່. ຮະ? ວ່າແລ້ວເນາະ ກະຖາມ. ຫຍັງຫັ້ນນະ? ໂອ້ ເອົາ ພີ່ນ້ອງເອີຍ ໂອເຄ. ເອົາ ຜູ້ໃດເອົາ ຖັງຂະຫຍະສີເຫຼືອງເດີ. ໂອເຄ ໂອເຄ. ໂອ້ ຂ້ອຍລືມເບິ່ງໃສ່. ໄປພີ່ນ້ອງເອີຍເນາະ ຂ້ອຍບໍ່ຮູ້ຈັກເພິ່ນເດ້ ຂ້ອຍບໍ່ຈິດ. ໂອ້ ຂາຍຂອງນຳກັນເນາະ. ເອີ ຊິແຫຼະເນາະ ຄົນຮູ້ຈັກກັນນີ້ເນາະ ຄືເຮົາບໍ່ຮູ້ຈັກກັນ. ມາສົ່ງເຄື່ອງບໍ່? ຂາຍຂອງຕະຫຼາດນັດປາທູນີ້. ເອີ ໃຫ້ປາທູນີ້. ລາວຂາຍປາທູບໍ່ນີ້ນະ? ເອີ ປາທູອາຫານ ມີເພິ່ນນີ້ແຫຼະທີ່ວ່າລັກນີ້ນະ ບໍ່ແຊນ. ແມ່ຄ້າຂາຍປາທູນີ້ກໍບໍ່ທຳມະດາເນາະ. ທີ່ວ່າຄ້າຂາຍອັນນ່າ ຄູ່ກັນກັບທາງບໍ່ຈິດນະ. ເອີ. ໄປ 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 ພີ່ນ້ອງເອີຍ ດີແລ້ວພໍ້ກັນເນາະ. ແມ່ນ ພໍ້ເລື້ອຍເດ້ນີ້ ຊຸດເຮົາໄປວຽງນັ້ນກໍໄລ່ກົ້ນກັນຫັ້ນນະ. ເອົາ ແມ່ນບໍ່? ແມ່ນ. ພໍ້ມື້ນີ້ບໍ່ ໄປຢູ່ວຽງນະ? ແມ່ນ. ອັນທີ່ວ່າເຮົາພໍ້ກັນ ໂອ້ ຄົນລະຄົນອີກ. ຮະ? ຄົນລະຄົນ. ອ້າຍຂາຍຜົນລະໄມ້. ອ້າຍຂາຍຜົນລະໄມ້ນະ. ເອີ ລາວກໍຍັງ ລາວກໍງົງຄືກັນແຫຼະເນາະ. ເອີ ແລ້ວ ບໍ່ ແຕ່ລາວນະເຫັນຂ້ອຍເອົາລົງເດ້. ເອີ ແຕ່ວ່າບໍ່ຄິດວ່າຊິພໍ້ກັນ. ແມ່ນ ແຕ່ເຮົາຊິບໍ່ຄິດວ່າຊິພໍ້ລາວ. ເອີ ທີ່ຈິງແລ້ວມັນຫຼາຍແນວໃຫ້ເບິ່ງເດ້ເນາະ. ແມ່ນ. ເພາະວ່າມາປີກ່ອນນະ ມັນຫຼາຍແນວໃຫ້ເບິ່ງເດ້. ອັນນີ້ມັນມີແຕ່ ສ່ວນຫຼາຍເຂົາເຈົ້າກໍຈະເນັ້ນແຕ່ຜັກ. ສ່ວນຫຼາຍເພິ່ນຈະຍົກມາພີ້ແລ້ວ ເພິ່ນຍົກໝ່ອງໃໝ່ເນາະ. ເອົາໝ່ອງນີ້ ເພິ່ນຍ້າຍໄປໝ່ອງໃໝ່ເນາະ. ແມ່ນ ນີ້ເພິ່ນ ນີ້ເພິ່ນໝ່ອງດຳ. ໝ່ອງນີ້ເດີ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະ ແມ່ນ ຮະ ເປັນພີ່ນ້ອງເນາະ. ນີ້ເ ປັນນ້ອງເຂີຍ. ເອີ ນີ້ບໍ່? ເຮົາໄປຄັນນີ້ບໍ່ນີ້? ເຮົາໄປຈອດໃສນີ້? ຈອດນີ້ເດີ ນີ້ນ້ອງເຂີຍ. ຈອດນີ້ເລີຍບໍ່ນີ້? ສ້າງນີ້ນະ. ເອີ ເອົາຫຼັງເຂົ້າໄປຍັງເລີຍ? ເອົາໄປໜ້າໄປຫຼັງເຂົ້ານະ ເນາະ. ໄປຫຼັງເຂົ້າໄດ້ນີ້ ເພາະວ່າເຮົາເອົາຍໍເຄື່ອງອອກຈັ່ງສະບາຍເດ້. ເພາະວ່າເຮືອນນ້ອງເຂີຍວ່າສະດີບໍ່ນີ້ນະ? ເອີ ນ້ອງເຂີຍເຈົ້າຢູ່ພີ້ບໍ່? ລາວເປັນຊ່າງແປງລົດເດ້. ເອົາຖອດກ້ອງຖາມບໍ່ນະ? ມັນບໍ່ເກະກະເພິ່ນບໍ່? ຈອດທີ່ ເອີ ຈອດແຮມນີ້ບໍ່? ບໍ່ແຊນ ໄປຫັ້ນ ໄປຫັ້ນ. ໂອ້ຍ ຂໍໂທດ ໄປຫັ້ນແລ້ວກໍຖອຍກົ້ນເຂົານີ້ກໍຍັງວ່າ ແລ້ວຂອງລົດຄັນນີ້ເດ້. ເອີ ແມ່ນໆ ໄປໃຫ້ມັນ ທາງນີ້ນີ້ ບໍ່ໄດ້ຢູ່ມັ້ງ ໄດ້ຢູ່. ເອີ ຖອຍໄປພຸ້ນບໍ່? ຂ້າງໜ້າພຸ້ນກໍໄດ້. ນີ້ນະ ນີ້ກໍໄດ້ນີ້. ເອີ ໄດ້ຢູ່ນີ້ເນາະ. ຍັງໄກຢູ່. ຖອຍຍັງນະ? ໄດ້ບໍ່ ໄດ້ບໍ່? ໄດ້ຢູ່ດອກເນາະ. ເອົາເຄື່ອງລົງເດ້. ພໍແລ້ວ ພໍແລ້ວ. ຕິດຢູ່ຫົວນະ. ຢ່າມາຢຽບນັອດເນັດເດ້. ຮະ? ຢຽບໝວກຊ້າງບໍ່ເນາະ. ເຮົາໄປ ມັນຈະວ່າຫົວມັນໂຜ່ອອກນອກພຸ້ນນະ. ໄປຜິດຢູ່ບໍ່? ໂອເຄ ໂອເຄ ໄດ້ ໄດ້ບາດນີ້. ເອົາ ຢາກລົງແຮງນະ. ໂອ້ ເອີຍ ສະບາຍດີ. ໂອ້ ຮອດອັນວ່າ ໝ່ອງອັນນ້ອງເຂີຍບ່າວສາລີ ພີ່ນ້ອງເອີຍ. ຈັ່ງໃດເຮົາກໍຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນເນາະ. ຝາກພີ່ນ້ອງກົດຕິດຕາມເປັນກຳລັງໃຈໃຫ້ແດ່ເນາະ. ສຳລັບມື້ນີ້ໄປກ່ອນ ສະບາຍດີເດີພີ່ນ້ອງເດີ.